ທ່ານຜູ້ຊົມ, ໃນວັນທີ 16 ຕຸລາ 2025 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ລາວ ແລະ ສາທາລະນະລັດເກົາຫຼີ ສຳເລັດໂຄງການ KHP ໄລຍະ 2 ເພື່ອປັບປຸງຄວາມປອດໄພທາງອາກາດໃຫ້ແກ່ສະໜາມບິນສາກົນຫຼວງພະບາງ ເພື່ອຄວາມເຂັ້ມແຂງໃຫ້ລະບົບການກວດກາຄວາມປອດໄພທາງອາກາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເສີມສ້າງຄວາມສາມາດແບບຍືນຍົງໃນຂະແໜງການບິນຂອງລາວ. ໂຄງການ KHP ໄລຍະ 2 ເພື່ອປັບປຸງຄວາມປອດໄພທາງອາກາດໃຫ້ແກ່ສະໜາມບິນສາກົນຫຼວງພະບາງ. ເຂົ້າຮ່ວມມີທ່ານ ຄຳຫຼ້າ ພົມມະວັນ ຫົວໜ້າກົມການບິນພົນລະເຮືອນ ກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ຄິມ ຈອງລະຍອນ ທີ່ປຶກສາອາວຸໂສ KHP, ມີທ່ານ ປັກ ຈຸນກິວ ຜູ້ອຳນວຍການໃຫຍ່ອົງການໂຄທຣາວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງ. ໂຄງການ KHP ແມ່ນເພື່ອສ້າງຄວາມເຂັ້ມແຂງໃຫ້ລະບົບການກວດກາຄວາມປອດໄພທາງອາກາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເສີມສ້າງຄວາມສາມາດແບບຍືນຍົງໃຫ້ຂະແໜງການບິນຂອງລາວ ເພື່ອກ້າວໄປສູ່ມາດຕະຖານສາກົນ. ໂຄງການ KHP ໄລຍະທີ 2 ນີ້ ໄດ້ສະເໜີກ່ຽວກັບແຜນການສຳລັບການພັດທະນາລະບົບກວດສອບຄວາມປອດໄພດ້ານການບິນ ປະກອບມີ ສ້າງຕັ້ງລະບົບການຝຶກອົບຮົມໃຫ້ພະນັກງານກວດກາຄວາມປອດໄພດ້ານການບິນ, ພັດທະນາໂຄງການຝຶກອົບຮົມວິຊາຊີບໃຫ້ສະໜາມບິນສາກົນຫຼວງພະບາງ, ກວດສອບຂົງເຂດທີ່ສຳຄັນເຊັ່ນ ຄວາມປອດໄພໃນເດີ່ນບິນ, ຄວາມປອດໄພການບິນ ແລະ ຄວາມປອດໄພຂອງການຈະລາຈອນທາງອາກາດ, ຈັດຕັ້ງປະຕິບັດຕົວແບບເພື່ອຝຶກອົບຮົມວິທະຍາກອນໃຫ້ກາຍເປັນນັກວິທະຍາກອນມືອາຊີບ, ເຮັດໃຫ້ປະເທດລາວສາມາດຈັດຕັ້ງຝຶກອົບຮົມຜູ້ກວດກາດ້ວຍຕົນເອງໄດ້, ພ້ອມທັງແນໃສ່ເພື່ອກະກຽມໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມໂຄງການກວດສອບຄວາມປອດໄພລະດັບສາກົນໃນປີ 2026 ທີ່ຈະມາເຖິງນີ້.